ເຮືອນຊານບ້ານຊ່ອງຢູ່ນີ້ ຄ້າຍຄືບ້ານຈັດສັນ. ເຂົ້າມາໃນກາງບ້ານນີ້ ເຂົາເຈົ້າຈະບໍ່ແຕ່ງຫຼັກຮົ້ວອ້ອມນະ ແຕ່ງເຮືອນແບບລຽນກັນໄປຕິດໆແບບນີ້ເລີຍ. ໂອ້ ເຮັດເລົ້າໄຮ່ຫຼາຍເນາະ ບ້ານນີ້ເນາະ. ອັນນີ້ໄຮ່ໜຶ່ງນີ້ 500,000 ກີບ ແຕ່ວ່າ 500,000 ນີ້ໄດ້ກິນແຕ່ເລົ້າ ໄຮ່ບໍ່ໄດ້ນະ ເອົາໄຮ່ສົ່ງຄືນ. ຍ່າງເຂົ້າມາທ້າຍໝູ່ບ້ານນີ້ກໍເຫັນອັນຊາວບ້ານກຳລັງແຕ່ງຫຍ້າຄາເນາະ. ມື້ໜຶ່ງນີ້ເຈົ້າແຕ່ງໄດ້ຈັກອັນ? 10 ປາຍ 10 ປາຍ. ຖ້າຜູ້ໄວເຮັດໄດ້ 20. ຄັນຕັ້ງໃຈເຮັດແທ້ໆນີ້ໄດ້ 20 ອັນເນາະ ມື້ໜຶ່ງເນາະ. 20 ອັນ. ປ້າບ້ານເພິ່ນເຮັດຫຍ້າຄາເນາະ ເພິ່ນວ່າເຮັດມື້ໜຶ່ງນີ້ໄດ້ປະມານ 10 ອັນ ຖ້າວ່າຕັ້ງໃຈເຮັດແທ້ໆນີ້ໄດ້ປະມານ 20 ອັນເນາະ. ຕາເບິ່ງນີ້ຄືງ່າຍເດ້ ແຕ່ວ່າເຮັດນີ້ຍາກເດ້. ຢູ່ແຖວທ້າຍ ຍາກເນາະ. ຍາກມາກ. ຜູ້ສາວຊື່ຫຍັງ? ປິ່ນ. ປິ່ນ. ປົດໝວກໄດ້ບໍ່? ນີ້ໆໆ ປົດໝວກໄດ້ບໍ່? ໂອ້ ບໍ່ງາມເນາະ. ຊື່ປິ່ນເນາະ. ປັນເໝີປີລະ ຈັກປີລະ? 13 ປີ. ນ້ອງສາວເພິ່ນກຳລັງໄຖຫຍ້າຄານະຕອນນີ້. ເມື່ອກີ້ກໍ ໂອ້ ໄປເບິ່ງຊາວບ້ານໄຖຫຍ້າຄາ ພາບບັນຍາກາດທີ່ຫາເບິ່ງໄດ້ຍາກເນາະ. ອີກຢ່າງໝູ່ບ້ານນີ້ກໍງາມເນາະ ເລື່ອງວິວທຳມະຊາດຢູ່ບ້ານນີ້ງາມໆ. ເບິ່ງເຮືອນຊານບ້ານຊ່ອງຢູ່ນີ້ ປ້າ ແຕ່ງລຽນແຖວກັນໄປແບບນີ້ເລີຍ. ອັນນີ້ແມ່ນບ່າວຫຼັງພາທ່ຽວ. ແມ່ນແຫຼະ. ໂອ້ ມີຄົນຮູ້ຈັກເນາະ. ຮູ້ຈັກ. ເຫັນຢູ່ເຟສເດ້. ເຫັນຢູ່ເຟສ ຕິກຕັອກ. ສ່ວນຫຼາຍມັກເຮັດຢູທູບ. ຢູ່ເຟສກໍເຮັດຄືກັນ. ຂອບໃຈຕິດຕາມ. ດຽວບ່າວຫຼັງພາມາເບິ່ງອັນນີ້ເນາະ. ຢູ່ເຮືອນຂອງຊົນເຜົ່າກະມຸນີ້ຈະມີແບບນີ້ນະ ເຂົາເຈົ້າເຮັດອັນລ້ຽງຜີວ່າຊັ້ນນະ. ຖ້າເປັນຊົນເຜົ່າລາວລຸ່ມກໍຈະແຕ່ງເປັນສານພະພູມເນາະ. ຊົນເຜົ່າກະມຸເຮົາ ເຂົາເຈົ້າຖືສາສະໜາຜີກະເຮັດແບບນີ້ເນາະ ກະແຕກຕ່າງກັນໄປຕາມຮີດຕາມຄອງຂອງແຕ່ລະຊົນເຜົ່າເນາະ. ທາງດ້ານນີ້ກໍແມ່ນບ່ອນທີ່ຊາວບ້ານຕັກນ້ຳເນາະ ເປັນນ້ຳກອກທີ່ຊາວບ້ານໄວ້ໃຊ້ໄວ້ອາບຫັ້ນນະ. ສະບາຍເດີ. ເປັນຜູ້ສາວບໍ່ ຫຼືວ່າເອົາຜົວແລ້ວ? ກໍໜຸ່ມ ກໍໜຸ່ມ. ຈັກປີແລ້ວ? 14 ປີ. 14 ປີ. ອໍ ເຂົ້າຮຽນບໍ່? ເຂົ້າຢູ່ໃສ? ຢູ່ພູແຊ. ຍ່າງໄປຕິ ຂີ່ລົດໄປ? ຍ່າງໄປ. ເບິ່ງຊາກຫຼັງນີ້ເປັນໜ່ວຍພູໝົດເນາະ. ພາບທີ່ຫາເບິ່ງໄດ້ຍາກລະ ໝູ່ບ້ານນີ້ງາມຂະໜາດ. ອັນນີ້ເພິ່ນວ່າຮູ້ຈັກອັນບ່າວຫຼັງເນາະ. FC ເດີ. ໂອ້ ກໍດີໃຈເນາະ ເວລາເຮົາມາບ້ານເນາະ ເຫັນມີຄົນຕິດຕາມມາ ມີຄົນຮູ້ຈັກເຮົາກໍຮູ້ສຶກວ່າ ດີໃຈເດ້ ມີກຳລັງໃຈໄປຖ່າຍຄລິບ. ຕິດຕາມບ່າວຫຼັງຕະຫຼອດເດ້ ທາງຢູທູບ ບ່າວຫຼັງພາທ່ຽວນີ້. ຕິດຕາມສອງສາມຊ່ອງທາງຢູ່. ເພາະວ່າກໍມີຫຼາຍຊ່ອງເນາະ ລາວກໍຕິດຕາມທຸກຊ່ອງທາງເລີຍວ່າຊັ້ນ ແຕ່ລາວບໍ່ໄດ້ຄອມເມັນເນາະ. ບໍ່ໄດ້ຄອມເມັນ ບໍ່ໄດ້ອັນນັ້ນ ມີແຕ່ຕິດຕາມ ແລະ ກົດໄລຢູ່. ເອົາ ຈັ່ງໃດກໍຂອບໃຈເນາະ. ມື້ໜ້າອີກກົດໄລກົດແຊໃຫ້. ຝາກໄປເດີ ຕິດຕາມຜົນງານ. ນີ້ກໍແມ່ນພາບບັນຍາກາດເນາະ ຍາມແລງ ຢູ່ທີ່ໝູ່ບ້ານຕາງໂລນ ເມືອງຮຸນ ແຂວງອຸດົມໄຊເນາະ ຢູ່ທາງພາກເໜືອຂອງປະເທດລາວ. ເປັນໝູ່ບ້ານໜຶ່ງເນາະ ທີ່ວ່າຢູ່ກາງປ່າກາງດອຍເນາະ ຢູ່ຫ່າງໄກຈາກຕົວເມືອງຫຼາຍກິໂລ. ເຮົາຂີ່ລົດອອກຈາກຕົວເມືອງຮຸນມາຮອດໝູ່ບ້ານແຫ່ງນີ້ນີ້ ໃຊ້ເວລາປະມານເກືອບຮອດ 2 ຊົ່ວໂມງເນາະ. ອີກຢ່າງເສັ້ນທາງກໍເປັນເສັ້ນທາງດິນແດງເນາະ ເສັ້ນທາງບໍ່ຄ່ອຍດີປານໃດ. ຖ້າວ່າມາຊ່ວງລະດູແລ້ງແບບນີ້ກໍມາໄດ້ຢູ່ ແຕ່ວ່າຖ້າມາຊ່ວງລະດູຝົນນີ້ ເສັ້ນທາງທີ່ຈະມາບ້ານນີ້ຈະຄ່ອນຂ້າງລຳບາກພໍສົມຄວນເນາະ ເພາະວ່າເປັນເສັ້ນທາງດິນແດງ. ແຕ່ວ່າເຖິງວ່າຈະຢູ່ໄກຈາກຕົວເມືອງເນາະ ແຕ່ໝູ່ບ້ານນີ້ກໍມີໄຟຟ້າໃຊ້ ມີນ້ຳ ສະດວກສະບາຍ. ຊາວບ້ານຢູ່ນີ້ກໍອາຊີບຫຼັກກໍສ່ວນຫຼາຍຈະເຮັດເປັນໄຮ່ເຂົ້າ ປູກພືດ ລ້ຽງສັດແບບນີ້. ເຖິງວ່າຈະຢູ່ດອຍ ແຕ່ກໍມີລາຍໄດ້ ມີອາຊີບທີ່ໝັ້ນຄົງເນາະ. ເປັນການໃຊ້ຊີວິດ ດຳລົງຊີວິດແບບລຽບງ່າຍເນາະ ບໍ່ຫຍຸ້ງຍາກ ບໍ່ວຸ່ນວາຍຄືສັງຄົມໃນເມືອງ.